ຕັ້ງໜ້າຜັນຂະຫຍາຍໃຫ້ກຳລັງປ້ອງກັນຄວາມສະຫງົບມີຄວາມເຂັ້ມແຂງເທື່ອລະກ້າວ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍ, ນາຍ ແລະ ພົນຕຳຫຼວດທີ່ຮັກແພງທຸກໆທ່ານ. ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການລ້ຽງດູກຳລັງ ອອກອາກາດທຸກໆວັນຈັນ ຕັ້ງແຕ່ເວລາ 8 ໂມງ 30 ຫາ 9 ໂມງ 00 ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ໃນທຸກໆວັນຈັນ, ລາຍການຂອງພວກເຮົາແມ່ນຈະນຳສະເໜີຜົນງານ ແລະ ວຽກງານການເຄື່ອນໄຫວພາຍໃນກົມໃຫຍ່ພະລາທິການ. ວຽກງານພະລາທິການແມ່ນວຽກງານໜຶ່ງທີ່ສຳຄັນ, ຈຳເປັນ ແລະ ຂາດບໍ່ໄດ້ຂອງກຳລັງປ້ອງກັນຄວາມສະຫງົບ ໃນການຊຸກຍູ້, ອຳນວຍຄວາມສະດວກ, ສະໜອງງົບປະມານດ້ານຕ່າງໆ, ເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນເຕັກນິກ, ພາຫະນະຮັບໃຊ້, ອາວຸດຍຸດໂທປະກອນ, ນ້ຳມັນເຊື້ອໄຟ, ກໍ່ສ້າງ, ປັບປຸງເຄຫະສະຖານ, ທຳການຜະລິດທຸລະກິດ, ຢາປົວພະຍາດ, ຕະຫຼອດຮອດວຽກງານບໍລິການຮັກສາຄວາມປອດໄພ, ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບເຮັດສຳເລັດໜ້າທີ່ການເມືອງໃນແຕ່ລະໄລຍະ. ນອກຈາກວຽກງານຮັບປະກັນພະລາທິການແລ້ວ, ຍັງຕິດພັນກັບການສ້າງເສດຖະກິດຄອບຄົວ, ຕັ້ງແຕ່ສູນກາງລົງຮອດທ້ອງຖິ່ນ, ບໍ່ວ່າຈະເປັນການປູກຝັງລ້ຽງສັດ ແລະ ການຄ້າຂາຍ, ກໍລ້ວນແຕ່ແມ່ນການສ້າງລາຍຮັບເຂົ້າສູ່ຄອບຄົວອີກທາງໜຶ່ງ. ແລະ ສຳລັບໄລຍະນີ້ທາງລາຍການຂອງພວກເຮົາຈະໃຫ້ບັນດາທ່ານໄດ້ໄປຮັບຊົມບົດ ການສ້າງເສດຖະກິດຄອບຄົວດ້ວຍການບໍລິການຂາຍເສື້ອຜ້າ ແລະ ເປີດຮ້ານຊີ້ນດາດ, ສ້າງລາຍຮັບໄດ້ 250 ລ້ານ ຫາ 300 ລ້ານກີບຕໍ່ປີ ຂອງສະຫາຍພັນຕີ ສົມສັກ ສີຫາລາດ. ລາຍລະອຽດຈະເປັນແນວໃດນັ້ນ, ເຊີນບັນດາທ່ານໄປຕິດຕາມຮັບຊົມ. ຄອບຄົວແມ່ນພື້ນຖານສຳຄັນຂອງສັງຄົມ ແລະ ການມີເສດຖະກິດຄອບຄົວທີ່ໝັ້ນຄົງ ຈະຊ່ວຍໃຫ້ຄຸນນະພາບຊີວິດດີຂຶ້ນ. ໃນປັດຈຸບັນ, ການປະກອບອາຊີບເສີມເພື່ອສ້າງລາຍຮັບ ເປັນທາງເລືອກທີ່ດີ. ການຂາຍເສື້ອຜ້າຄວບຄູ່ກັບການເປີດຮ້ານຊີ້ນດາດ ເປັນການປະກອບອາຊີບທີ່ສາມາດສ້າງລາຍຮັບໄດ້ຫຼາຍຊ່ອງທາງ ແລະ ຊ່ວຍໃຫ້ຄອບຄົວມີຖານະທາງດ້ານເສດຖະກິດດີຂຶ້ນ. ການຂາຍເສື້ອຜ້າເປັນທຸລະກິດທີ່ໃຊ້ຄວາມຄິດສ້າງສັນ ແລະ ການຕິດຕາມແຟຊັນຂອງຕະຫຼາດ, ສາມາດຂາຍຜ່ານຮ້ານ ຫຼື ຜ່ານສື່ອອນລາຍຕ່າງໆ ເພື່ອໃຫ້ເຂົ້າເຖິງລູກຄ້າໄດ້ກວ້າງຂວາງຂຶ້ນ. ການບໍລິການທີ່ດີ, ລາຄາເໝາະສົມ ແລະ ສິນຄ້າມີຄຸນນະພາບ ຈະຊ່ວຍສ້າງຖານລູກຄ້າປະຈຳ ແລະ ເຮັດໃຫ້ຍອດຂາຍເພີ່ມຂຶ້ນ. ຂະນະດຽວກັນ, ການເປີດຮ້ານຊີ້ນດາດເປັນອີກທຸລະກິດໜຶ່ງທີ່ກຳລັງນິຍົມ, ເພາະເປັນອາຫານທີ່ຜູ້ບໍລິໂພກນິຍົມຮັບປະທານເປັນກຸ່ມຄອບຄົວ ຫຼື ໝູ່ຄະນະ. ການຄັດເລືອກວັດຖຸດິບສົດ, ຮັກສາຄວາມສະອາດ, ການບໍລິການທີ່ດີ ຈະເຮັດໃຫ້ຮ້ານເປັນທີ່ນິຍົມ ແລະ ສາມາດສ້າງລາຍຮັບຢ່າງຕໍ່ເນື່ອງ. ການດຳເນີນທັງສອງທຸລະກິດຄວບຄູ່ກັນ ຊ່ວຍກະຈາຍຄວາມສ່ຽງ ແລະ ເພີ່ມໂອກາດໃນການສ້າງລາຍຮັບ. ໃນຕອນກາງເວັນ ບໍລິການຂາຍເສື້ອຜ້າ, ຕອນແລງເປີດບໍລິການຮ້ານຊີ້ນດາດ, ເຮັດໃຫ້ໃຊ້ເວລາ ແລະ ແຮງງານພາຍໃນຄອບຄົວໄດ້ຢ່າງຄຸ້ມຄ່າ. ພາຍໃນຄອບຄົວສາມາດແບ່ງໜ້າທີ່ກັນຮັບຜິດຊອບເຊັ່ນ ຈັດຊື້ສິນຄ້າ, ຂາຍ, ບໍລິການລູກຄ້າ, ບໍລິຫານບັນຊີລາຍຮັບລາຍຈ່າຍ ແລະ ອື່ນໆ. ນອກຈາກການສ້າງລາຍຮັບແລ້ວ, ການປະກອບອາຊີບທຸລະກິດຍັງສ້າງວຽກໃຫ້ຄົນໃນຄອບຄົວ ແລະ ອາດຈະສ້າງວຽກໃຫ້ຄົນໃນຊຸມຊົນ. ລາຍຮັບທີ່ໄດ້ສາມາດນຳໄປພັດທະນາຄຸນນະພາບຊີວິດ, ສົ່ງເສີມການສຶກສາຂອງລູກ, ປັບປຸງທີ່ຢູ່ອາໄສ ແລະ ມີເງິນອອມໄວ້ໃຊ້ໃນອະນາຄົດ. ການສ້າງເສດຖະກິດຄອບຄົວດ້ວຍການຂາຍເສື້ອຜ້າ ແລະ ເປີດຮ້ານຊີ້ນດາດ ເປັນແນວທາງທີ່ດີໃນການສ້າງລາຍຮັບຫຼາຍຊ່ອງທາງ. ຫາກມີຄວາມຂະຫຍັນ, ບໍລິຫານຢ່າງເປັນລະບົບ, ຮັກສາຄຸນນະພາບ ແລະ ການບໍລິການຄວາມຈິງໃຈ, ຍ່ອມຈະສາມາດສ້າງຄວາມໝັ້ນຄົງທາງດ້ານເສດຖະກິດໃຫ້ແກ່ຄອບຄົວ ແລະ ເປັນແບບຢ່າງທີ່ດີໃຫ້ແກ່ນາຍ ແລະ ພົນຕຳຫຼວດ, ກົມກອງ ແລະ ສັງຄົມ ຕາມທິດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ສະຫາຍ ພັນຕີ ສົມສັກ ສີຫາລາດ ຮອງຫົວໜ້າພະແນກຕຳຫຼວດ ກອງບັນຊາການປ້ອງກັນຄວາມສະຫງົບເມືອງຕາໂອ້ຍ, ປັດຈຸບັນຢູ່ບ້ານເທດສະບານ ເມືອງຕາໂອ້ຍ ແຂວງສາລະວັນ. ໃນປີ 2006 ໄດ້ສ້າງຄອບຄົວກັບນາງ ບົວພັນ ດວງແກ້ວ, ອາຊີບພະນັກງານ ເປັນຄູສອນ, ມີລູກນຳກັນສອງຄົນ, ຍິງໜຶ່ງຄົນ. ພາຍຫຼັງຊີວິດແຕ່ງງານໃໝ່ ແມ່ນພົບກັບຄວາມຫຍຸ້ງຍາກທາງດ້ານເສດຖະກິດຄອບຄົວ ແລະ ຍັງບໍ່ທັນມີອາຊີບຫຍັງທີ່ຮອງຮັບຄອບຄົວ, ອາໄສແຕ່ເງິນເດືອນແຕ່ລະເດືອນພໍແຕ່ກຸ້ມຢູ່ກຸ້ມກິນ. ສະນັ້ນ, ສະຫາຍຈຶ່ງໄດ້ຕັດສິນໃຈນຳພາຄອບຄົວເລີ່ມຕົ້ນສ້າງເສດຖະກິດ. ໃນປີ 2010 ສະຫາຍໄດ້ເລີ່ມນຳພາຄອບຄົວເປີດຮ້ານຂາຍນ້ຳປັ່ນ, ຂາຍເຂົ້າໜົມ. ຕໍ່ມາກໍໄດ້ມີໂຄງການເສັ້ນທາງເລກທີ 15B ແຕ່ສາລະວັນຫາຊາຍແດນລາວຫວຽດນາມເຂົ້າມາ, ເຮັດໃຫ້ມີລູກຄ້າຫຼາຍຂຶ້ນ, ຈຶ່ງເລີ່ມມີແນວຄິດປ່ຽນແປງຮ້ານ, ຈຶ່ງໄດ້ຕັດສິນໃຈຢຸດກິດຈະການຂາຍນ້ຳປັ່ນ ແລະ ຂາຍເຂົ້າໜົມ, ມາເປີດເປັນຮ້ານປີ້ງເປັດ ແລະ ຮ້ານຄາຣາໂອເກະ, ໂດຍນຳໃຊ້ທຶນເບື້ອງຕົ້ນແມ່ນ 20 ຫາ 30 ລ້ານກີບ. ທຶນດັ່ງກ່າວໄດ້ຈາກການທ້ອນໂຮມກິດຈະການທີ່ເປີດໃນເມື່ອກ່ອນ, ບວກກັບການທ້ອນໂຮມເງິນເດືອນຂອງສະຫາຍ. ພາຍຫຼັງເປີດມາໄດ້ໄລຍະໜຶ່ງ ກໍຢຸດເຊົາ, ເນື່ອງຈາກມີປັດໄຈຫຼາຍໆຢ່າງທີ່ບໍ່ອຳນວຍຄວາມສະດວກ, ຈຶ່ງເຮັດໃຫ້ສະຫາຍຢຸດການດຳເນີນກິດຈະການ. ໃນປີ 2015 ສະຫາຍໄດ້ຖືກໄປສຶກສາຮ່ຳຮຽນຕໍ່ຢູ່ທີ່ໂຮງຮຽນ ປກສ ຊັ້ນກາງເລກ 3, ຈຶ່ງເຮັດໃຫ້ບໍ່ມີຜູ້ບໍລິຫານຊ່ວຍຄອບຄົວ ແລະ ໄດ້ມີການປັບປ່ຽນການຄ້າຂາຍ ແລະ ຕະຫຼາດມີການປ່ຽນແປງ, ເລີຍຕັດສິນໃຈມາເປີດຮ້ານຂາຍເສື້ອຜ້າ, ເພາະວ່າໃນເວລານັ້ນມີຮ້ານຂາຍເສື້ອຜ້າຢູ່ຕະຫຼາດ ຕ້ອງການຂາຍຕໍ່ໃຫ້ຜູ້ທີ່ມີຄວາມສົນໃຈຢາກມີຮ້ານຂາຍເຄື່ອງເປັນຂອງຕົນເອງ. ສະນັ້ນ, ສະຫາຍຈຶ່ງໄດ້ຕັດສິນໃຈຊື້ເອົາຮ້ານດັ່ງກ່າວຢູ່ທີ່ຕະຫຼາດເມືອງຕາໂອ້ຍ. ໃນເບື້ອງຕົ້ນແມ່ນໄດ້ພົບກັບຄວາມຫຍຸ້ງຍາກ, ເພາະຍັງບໍ່ທັນມີປະສົບການໃນການຂາຍເສື້ອຜ້າ. ການນຳເອົາເຄື່ອງເຂົ້າມາຮ້ານ ແມ່ນບໍ່ແທດເໝາະກັບຄວາມນິຍົມຂອງທ້ອງຕະຫຼາດ ແລະ ລູກຄ້າທົ່ວໄປ. ສະຫາຍຈຶ່ງໄດ້ພະຍາຍາມຊອກຮຽນຮູ້ນຳຜູ້ທີ່ມີປະສົບການມາກ່ອນ. ພາຍຫຼັງທີ່ຮຽນຮູ້ແລ້ວກໍຖືວ່າຂາຍດີຂຶ້ນ, ມີລູກຄ້າໃຫ້ຄວາມສົນໃຈ ແລະ ເຂົ້າມາອຸດໜູນເປັນຈຳນວນຫຼາຍ. ສຳລັບເຄື່ອງທີ່ສະຫາຍນຳເຂົ້າມາຈຳໜ່າຍພາຍໃນຮ້ານ ແມ່ນນຳມາຈາກປະເທດຫວຽດນາມ, ລວມທັງມີສາຂາຫ້າງຮ້ານ ແລະ ບໍລິສັດມາສົ່ງໃຫ້. ບາງຄັ້ງກໍໄປຮັບຊື້ຢູ່ປາກເຊມາຂາຍ. ສຳລັບເຄື່ອງພາຍໃນຮ້ານຈະມີປະເພດເສື້ອຜ້າຍິງຊາຍ. ນອກຈາກຂາຍເສື້ອຜ້າແລ້ວ, ທາງຮ້ານຍັງໄດ້ນຳເອົາເຄື່ອງສຳອາງເຂົ້າມາຂາຍຕື່ມອີກ, ເພື່ອຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງລູກຄ້າພາຍໃນເທດສະບານເມືອງ. ສ່ວນແຮງງານຕົ້ນຕໍແມ່ນເອື້ອຍຂອງສະຫາຍເອງເປັນຫຼັກ, ສ່ວນສະຫາຍ ແລະ ເມຍແມ່ນອາໄສໂມງເລີກການມາຊ່ວຍ. ລູກຄ້າຫຼັກໆແມ່ນປະຊາຊົນທົ່ວໄປພາຍໃນເທດສະບານເມືອງຕາໂອ້ຍເປັນຜູ້ມາຊົມໃຊ້. ນອກຈາກຂາຍເສື້ອຜ້າແລ້ວ, ສະຫາຍຍັງໄດ້ເປີດຮ້ານອາຫານຕາມສັ່ງ ແລະ ຮ້ານຊີ້ນດາດຢູ່ທີ່ເຮືອນຂອງສະຫາຍເອງ, ເຊິ່ງຮ້ານແມ່ນເລີ່ມເປີດແຕ່ 16 ໂມງ ຫາ 10 ໂມງ 30. ແຮງງານຫຼັກໆແມ່ນຜູ້ເປັນເມຍ ແລະ ລູກຊ່ວຍກັນ. ລູກຄ້າທີ່ເຂົ້າມາໃຊ້ບໍລິການແມ່ນປະຊາຊົນພາຍໃນເມືອງຕາໂອ້ຍ, ສ່ວນລູກຄ້າຕ່າງເມືອງແມ່ນຈະມີຢູ່ໃນຊ່ວງເທດສະການ ແລະ ກອງປະຊຸມ. ຜົນໄດ້ຮັບຈາກການສ້າງເສດຖະກິດຄອບຄົວ ສະເລ່ຍແມ່ນ 250 ຫາ 300 ລ້ານກີບຕໍ່ປີ. ມາຮອດປັດຈຸບັນເຫັນວ່າ ຊີວິດການເປັນຢູ່ຂອງຄອບຄົວສະຫາຍ ພັນຕີ ສົມສັກ ສີຫາລາດ ແມ່ນດີຂຶ້ນ, ສາມາດຊື້ລົດໃຫຍ່ໄດ້ໜຶ່ງຄັນ, ຊື້ລົດຈັກໄດ້ໜຶ່ງຄັນ, ປຸກເຮືອນຢູ່ຖາວອນໄດ້ໜຶ່ງຫຼັງ, ມີດິນສວນສອງຕອນ ແລະ ດິນປຸກສ້າງໜຶ່ງຕອນ ແລະ ມີເງິນເກັບສະສົມໃຫ້ກັບຄອບຄົວອີກຈຳນວນໜຶ່ງ. ຂໍ້ສະດວກ, ໃນການເຮັດທຸລະກິດຂອງສະຫາຍ, ຍ້ອນມີແນວທາງນະໂຍບາຍຂອງພັກ, ລັດ ສົ່ງເສີມໃຫ້ພົນລະເມືອງລາວ, ເວົ້າລວມ, ເວົ້າສະເພາະ, ກໍແມ່ນການສົ່ງເສີມໃຫ້ພະນັກງານສ້າງເສດຖະກິດຄອບຄົວຢ່າງຖືກຕ້ອງຕາມກົດໝາຍ, ໂດຍນຳໃຊ້ເວລາວ່າງໃຫ້ເປັນປະໂຫຍດ ເພື່ອກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ຄອບຄົວແມ່ນມີຄວາມມັກຮັກໃນອາຊີບຄ້າຂາຍ ແລະ ເປັນຈິດໜຶ່ງໃຈດຽວກັນ, ເຮັດໃຫ້ການພັດທະນາຄອບຄົວມີທ່າອ່ຽງທີ່ດີຂຶ້ນເລື້ອຍໆ. ສະຖານທີ່ແມ່ນບໍ່ໄດ້ເຊົ່າ ແລະ ຢູ່ພາຍໃນໃຈກາງເມືອງ, ຈຶ່ງເຮັດໃຫ້ມີລູກຄ້າຮູ້ຈັກຫຼາຍ. ຂໍ້ຫຍຸ້ງຍາກ, ແຮງງານບໍ່ພຽງພໍ, ການຈຳໜ່າຍສິນຄ້າແມ່ນຍັງບໍ່ສາມາດຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງລູກຄ້າ. ສະພາບເສດຖະກິດສັງຄົມໃນປັດຈຸບັນມີການເໜັງຕີງ, ເຮັດໃຫ້ຕົ້ນທຶນຂອງສິນຄ້າສູງຂຶ້ນ. ລາຍລະອຽດບາງຕອນ, ສະຫາຍພັນຕີ ສົມສັກ ສີຫາລາດ, ຮອງຫົວໜ້າພະແນກຕຳຫຼວດກອງບັນຊາການປ້ອງກັນຄວາມສະຫງົບເມືອງຕາໂອ້ຍ ໄດ້ໃຫ້ສຳພາດຕໍ່ລາຍການວ່າ. ເຈົ້າ, ສະບາຍດີ, ຂ້າພະເຈົ້າພັນຕີ ສົມສັກ ສີຫາລາດ, ຄະນະໜ່ວຍພັກພະແນກຕຳຫຼວດ, ຮອງພະແນກຕຳຫຼວດ ປກສ ເມືອງຕາໂອ້ຍ. ຂ້າພະເຈົ້າໄດ້ເລີ່ມສ້າງຄອບຄົວກັບນາງ ບົວພັນ ດວງແກ້ວ ແຕ່ປີ 2006 ຈົນມາຮອດປີ 2009 ໄດ້ລິເລີ່ມໃນການສ້າງເສດຖະກິດຄອບຄົວເນາະ, ເປັນຕົ້ນແມ່ນໄດ້ເຮັດຮ້ານຂາຍນ້ຳປັ່ນ ແລ້ວກະຮ້ານຂາຍຂະໜົມເນາະ ເລັກໆນ້ອຍໆ ເພາະວ່າຕິດກັບໂຮງຮຽນຊົນເຜົ່າ. ຈົນຕົກມາຮອດທ້າຍປີ 2009 ຫາ 2010 ເນາະ ໄດ້ມີໂຄງການສ້າງທາງເລກທີ 15B ເນາະ. ຄັນຊັ້ນແລ້ວແມ່ນວ່າບໍລິສັດກໍ່ສ້າງເສັ້ນທາງໄດ້ມາຕັ້ງແຄມແມ່ນຢູ່ຕໍ່ໜ້າເຮືອນຂອງຂ້າພະເຈົ້າ, ເລີຍວ່າເຂົາມາຖາມຊື້ປະເພດເຄື່ອງສະບູ ຂາຍຊື້ເຫຼົ້າຊື້ຫຍັງ ກໍເລີຍມີແນວຄິດເລີ່ມພັດທະນາຂາຍເພີ່ມຂຶ້ນ ເພີ່ມຂຶ້ນເນາະ ຈົນຫັນມາເປັນຮ້ານ ເຮັດຮ້ານປີ້ງເປັດ. ຫຼັງຈາກເຮັດຮ້ານປີ້ງເປັດແລ້ວ ກະສະສົມທຶນຮອນ ແລ້ວກະໄດ້ຂາຍເປັນ ເຮັດເປັນຮ້ານຄາຣາໂອເກະ ຈົນຕົກມາຮອດປີ 2015 ຖືວ່າຂ້າພະເຈົ້າແມ່ນໄດ້ຮັບທຶນໃນການໄປຮຽນຕໍ່ຊັ້ນກາງຢູ່ ປກສ ໂຮງຮຽນປາກເຊເນາະ ກໍເລີຍວ່າຫັນປ່ຽນຈາກຮ້ານຂາຍຄາຣາໂອເກະ ຂາຍປີ້ງເປັດ ມາເປັນຂາຍເສື້ອຜ້າ ເພາະວ່າຊ່ວງໄລຍະນັ້ນກໍແມ່ນວ່າຖືກຊ່ວງຕະຫຼາດເຂົາມີການປັບປຸງ ປັບປຸງແລ້ວພວກເຮົາກໍໄດ້ຫັນວ່າປຶກສາກັບຄອບຄົວເອກະພາບກັນວ່າຢຸດໃນການຂາຍ ເພາະວ່າມັນກະ ໜຶ່ງກະສ້າງຄວາມເນືອງນັນແດ່ເນາະ ເພາະວ່າເຮົາມັນບໍ່ໄດ້ຮັບປະກັນຫັ້ນ. ມາຮອດປີ 2017 ຂ້າພະເຈົ້າແມ່ນຈົບຈາກການສຶກສາຢູ່ໂຮງຮຽນປາກເຊເນາະ ໄດ້ກັບຄືນມາສູ່ຄອບຄົວ ກໍໄດ້ນຳພາຄອບຄົວລິເລີ່ມເຮັດ. ຄັນຊັ້ນແມ່ນວ່າພາກສ່ວນລູກຄ້າເນາະ ທີ່ວ່າເຄີຍກິນເຄີຍໃຊ້ໃນຮ້ານເຮົາຫັ້ນເນາະ ກໍຖາມເນາະ ຄັນຊັ້ນກໍເລີຍວ່າເພື່ອສ້າງອາຊີບໃຫ້ລູກແດ່ ວິທີການໃຊ້ຊີວິດໃຫ້ລູກແດ່ ກໍເລີຍວ່າຫັນມາເປີດເປັນຮ້ານຊີ້ນດາດອີກເທື່ອໜຶ່ງເນາະ ໂດຍເຮົາຈະເຮັດເປັນເລັກໆນ້ອຍໆເນາະ ໃຫ້ໃນເວລາເລີກການ ເຊິ່ງເຮົາໄດ້ເຮັດໃນຊ່ວງເວລາເລີກການ 4 ໂມງເນາະ ເມຍກໍເລີກການ ແລ້ວກໍລູກກໍເລີກໂຮງຮຽນ ກໍໄດ້ນຳພາກັນເຮັດເປັນຮ້ານຂາຍຊີ້ນດາດເນາະ. ຫຼັງຈາກທີ່ປິດຮ້ານຢູ່ຕະຫຼາດ ຮ້ານເສື້ອຜ້ານີ້ ແລ້ວກໍໄດ້ວ່າທາງເອື້ອຍນີ້ໄປສົມທົບເນາະ. ສຳລັບທຶນກໍເປັນທຶນຈາກເງິນເດືອນນັ້ນແຫຼະເນາະ ເບື້ອງຕົ້ນຈາກເງິນເດືອນ ແລ້ວກໍເກັບເລັກເກັບນ້ອຍ ທ້ອນໂຮມເຕົ້າໂຮມມາ ແລ້ວກໍຂະຫຍາຍໄປທີລະໜ້ອຍທີລະໜ້ອຍເນາະ. ສຳລັບກິດຈະກຳທີ່ສ້າງເປັນລາຍຮັບຕົ້ນຕໍໃຫ້ແກ່ຄອບຄົວຂ້າພະເຈົ້າຕອນນີ້ກໍແມ່ນວ່າ ຫຼັກໆກໍແມ່ນຮ້ານຂາຍເສື້ອຜ້າ ແລ້ວກໍຂາຍເຄື່ອງສຳອາງນີ້ເຈົ້າ. ແລ້ວກໍເປັນຮ້ານ ສຳລັບຮ້ານຂາຍເສື້ອຜ້ານີ້ລະແມ່ນ ໃນເບື້ອງຕົ້ນລະແມ່ນວ່າພວກເຮົາໄດ້ໄປຊື້ແມ່ນຢູ່ປາກເຊ ຢູ່ສາລະວັນເນາະ ເພາະວ່າຊ່ວງໄລຍະນັ້ນແມ່ນຕະຫຼາດຍັງບໍ່ໄດ້ມີການຂະຫຍາຍໂຕສ່ຳນີ້ເນາະ. ຄັນຊັ້ນລະແມ່ນວ່າພາກສ່ວນທີ່ຂາຍສົ່ງເຂົາຈະບໍ່ໄດ້ຂຶ້ນມາເນາະ ເຮົາລະໄດ້ລົງໄປຊື້ຢູ່ພຸ້ນ. ຫຼັງຈາກທີ່ເຮົາໄປຊື້ຢູ່ພຸ້ນຫຼາຍແລ້ວກະ ສອງມາກໍແມ່ນວ່າຕະຫຼາດກໍເລີ່ມມີການຂະຫຍາຍໂຕເນາະ ຄັນຊັ້ນລະແມ່ນວ່າພໍ່ຄ້າແມ່ຄ້າຂາຍສົ່ງເຂົາຈະໄດ້ຂຶ້ນມາສົ່ງຢູ່ພີ້ເນາະ ເຂົາຈະຂຶ້ນມາຈະເປັນ 2 ທິດເທື່ອໜຶ່ງ ຫຼືວ່າທິດລະເທື່ອເນາະ ອີງຕາມຕະຫຼາດຕ້ອງການ. ຄັນວ່າເຄື່ອງເຮົາເບິດ ເຮົາສັ່ງເຂົາຫຼາຍຮ້ານ ແຕ່ວ່າຮ້ານນັ້ນກໍຢາກໄດ້ ຮ້ານນີ້ຢາກໄດ້ ແລ້ວເຂົາຂຶ້ນມາເນາະ. ແລະ ຈົນຕົກມາຮອດຊ່ວງໄລຍະທີ່ວ່າມີການພັດທະນາ ເປັນຕົ້ນລະແມ່ນການຂົນສົ່ງເນາະ ຖືວ່າດຽວນີ້ແມ່ນພວກເຮົາກໍສະດວກຫຼາຍເນາະ ເພາະວ່າສຳລັບເຄື່ອງລະແມ່ນເຂົາຈະບໍ່ໄດ້ມາສົ່ງເນາະ ເຄື່ອງຕົວໃດທີ່ມັນອອກມາໃໝ່ ແຟຊັ່ນໃໝ່ ລະແມ່ນວ່າທາງຮ້ານເຂົາຈະສົ່ງມາໃຫ້ເຮົາເບິ່ງເນາະ ເຮົາເລືອກເຮົາມັກ ແລ້ວເຮົາກໍສັ່ງເຂົາ ເຂົາຈະຝາກຂົນສົ່ງມາໃຫ້ ຈະສະດວກຂຶ້ນຕົວນັ້ນ. ສຳລັບ ເຄື່ອງຮ້ານຂາຍຊີ້ນດາດນີ້ ຮ້ານອາຫານຕາມສັ່ງນີ້ ພວກເຮົາຈະລົງໄປຊື້ຢູ່ປາກເຊເນາະ ເພາະວ່າຄືໂຕທີ່ຈຳເປັນຂອງພວກເຮົາແມ່ນຢູ່ໃນຕະຫຼາດເຮົາບໍ່ມີ ແມ່ນຄືພວກປາເຄິງເນາະ ແລ້ວກະພວກຊີ້ນສາມຊັ້ນເນາະ ເພາະວ່າຕະຫຼາດເຮົາມັນຍັງນ້ອຍ ມັນຮອງຮັບບໍ່ໄດ້. ເຂົາເຈົ້າ ພວກເຮົາໄດ້ໄປຊື້ຢູ່ປາກເຊພຸ້ນ. ແຮງງານຫຼັກໃນການຂາຍເສື້ອຜ້ານີ້ກະແມ່ນເອື້ອຍເນາະ ເພາະວ່າເອື້ອຍເພິ່ນໄດ້ມາຢູ່ນຳແຕ່ປີ 2009 ພຸ້ນແຫຼະເນາະ ເພາະວ່າຫຼັງຈາກທີ່ສ້າງຄອບຄົວແລ້ວ ແລ້ວກະເລີ່ມເຮັດກິດຈະກຳ. ບັດນີ້ເອື້ອຍຫັ້ນກະບໍ່ມີຄອບຄົວເນາະ ບັດນີ້ພໍ່ແມ່ກະເສຍເບິດແລ້ວ ກະເລີຍວ່າເພິ່ນມາຢູ່ນຳເນາະ ເພິ່ນວ່າຈະມາຢູ່ນຳ ກະຈະເປັນເອື້ອຍທີ່ວ່າເປັນແຮງງານຫຼັກເຈົ້າ. ແລະ ສຳລັບຮ້ານຊີ້ນດາດ ແຮງງານຫຼັກກະແມ່ນວ່າຄືຄອບຄົວເນາະ ຄືເມຍ ແລ້ວກະລູກ ແລ້ວຂ້າພະເຈົ້າເອງ ທີ່ວ່າຫຼັງຈາກເລີກການແລ້ວກະພາກັນຍາດເວລາເຮັດເຈົ້າ. ສຳລັບລູກຄ້າຫຼັກໆຂອງພວກເຮົານີ້ກະແມ່ນວ່າໃນປະຊາຊົນພາຍໃນເມືອງພວກເຮົານີ້ແຫຼະເປັນຫຼັກເນາະ ແລ້ວກະນອກຈາກນັ້ນກະແມ່ນວ່າລູກຄ້າຈາກເມືອງນອງເນາະ. ເມືອງນອງນີ້ຈະແມ່ນຢູ່ໃນເຂດບ້ານຕະລຸງເນາະ ເພາະວ່າເຂດນີ້ຫັ້ນມັນຈະໄກຈາກຕົວເມືອງຂອງເມືອງນອງຫັ້ນເນາະ. ສະນັ້ນແມ່ນສ່ວນຫຼາຍເຂົາຈະມາຊົມໃຊ້ຢູ່ເມືອງຕາໂອ້ຍ ມັນຕິດກັບຕາໂອ້ຍ. ສອງມາກະແມ່ນກະລຶມເນາະ ກະລຶມກະແມ່ນວ່າມັນຕິດເບື້ອງນີ້ ເຂົາຈະມາເບື້ອງນີ້ເນາະ. ຖ້າຫາກວ່າຈະມາສົມທຽບຊີວິດການເປັນຢູ່ໃນໄລຍະກ່ອນກັບປັດຈຸບັນນີ້ ກະແມ່ນວ່າແຕກຕ່າງກັນຫຼາຍເນາະ ເພາະວ່າໄລຍະກ່ອນແມ່ນພວກເຮົາພຽງແຕ່ສ້າງຄອບຄົວໃໝ່ ແລ້ວກະຊົມໃຊ້ພຽງແຕ່ເງິນເດືອນເນາະ. ຄັນຊັ້ນມັນຈະບໍ່ສາມາດທີ່ຈະກຸ້ມເນາະ ທີ່ກັບຄວາມຕ້ອງການທີ່ເຮົາຢາກໄດ້ຫັ້ນເນາະ ພຽງແຕ່ກຸ້ມຢູ່ກຸ້ມກິນ ແຕ່ວ່າຄວາມຕ້ອງການເຮົາມັນຈະບໍ່ພຽງພໍ. ແລະ ຄືປັດຈຸບັນນີ້ແມ່ນພວກເຮົາກະສາມາດໃຊ້ຊີວິດທີ່ດີຂຶ້ນເນາະ ນັບທັງການເປັນຢູ່ ການກິນຢາກຕ່າງໆກະດີຂຶ້ນເຈົ້າ. ສຳລັບຜົນລາຍຮັບສະເລ່ຍເນາະ ຖືວ່າໃນປີໜຶ່ງປະມານຢູ່ 250 ລ້ານຫາ 300 ລ້ານ. ໃນນັ້ນແມ່ນວ່າພວກເຮົາກະໄດ້ຊື້ ໄດ້ທ້ອນໂຮມຊື້ເຮັດເຮືອນເນາະ ຊື້ລົດເນາະ ແລ້ວກະຊື້ດິນຈຳນວນສອງຕອນ ແລ້ວກະມີເງິນເກັບໃນຄອບຄົວເນາະ ເພື່ອຊຸກຍູ້ໃຫ້ລູກໄດ້ໄປຮ່ຳຮຽນ ແລ້ວກະເປັນທຶນໝູນວຽນໃນຮ້ານ. ໃນໂອກາດນີ້ ຂ້າພະເຈົ້າຂໍຝາກມາເຖິງທ່ານຜູ້ຊົມຜູ້ຟັງເນາະ ໃນລາຍການ ຖືວ່າຫາກວ່າທ່ານໃດຫາກວ່າມີແນວຄິດຢາກລິເລີ່ມໃນການສ້າງເສດຖະກິດຄອບຄົວ ຫຼືວ່າຍັງບໍ່ທັນຮູ້ວິທີການຈະເຮັດ ຫຼືວ່າຈະເອົາຄວາມຮູ້ ເອົາແນວຄິດໂຕນີ້ໄປເຮັດໄປປະຕິບັດ ກະແມ່ນຂ້າພະເຈົ້າກະແມ່ນຍິນດີໃຫ້ຄຳປຶກສາ ແລ້ວກະໃຫ້ຄຳແນະນຳຕາມບົດຮຽນທີ່ຂ້າພະເຈົ້າມີຫັ້ນເຈົ້າ. ທ່ານໃດທີ່ຕ້ອງການປະສານເນາະ ພົວພັນພວກເຮົາ ແມ່ນວ່າຮ້ານເຮົານີ້ຂາຍເສື້ອຜ້າແມ່ນຢູ່ໂຕຕະຫຼາດເມືອງຕາໂອ້ຍເຈົ້າ ແລ້ວກະຮ້ານຂາຍຊີ້ນດາດຂອງພວກເຮົາແມ່ນວ່າຢູ່ທາງຊອຍເມືອງ ບ້ານເທດສະບານເມືອງຕາໂອ້ຍເຈົ້າ ແລະ ເບີໂທຕິດຕໍ່ແມ່ນ 020 9199 5545 ເຈົ້າ. ທ່ານພັນໂທ ກີແກ້ວ ແສງສຸລິຍາ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງຕາໂອ້ຍ ໄດ້ຢັ້ງຢືນວ່າ ໃນນາມການຈັດຕັ້ງ ຂໍຢັ້ງຢືນຮັບຮອງບັນດາສະຫາຍທີ່ນອນຢູ່ໃນຄວາມຮັບຜິດຊອບຂອງຕົນ, ໂດຍສະເພາະສະຫາຍພັນຕີ ສົມສັກ ສີຫາລາດ ກະເປັນຜູ້ໜຶ່ງທີ່ມີຄວາມເອົາໃຈໃສ່ໃນການສ້າງເສດຖະກິດ ແກ້ໄຂຊີວິດການເປັນຢູ່. ພັນຕີ ສົມສັກ ສີຫາລາດ ຄະນະພັກ ຮອງຫົວໜ້າພະແນກຕຳຫຼວດ ກອງບັນຊາການ ປກສ ເມືອງຕາໂອ້ຍ ຖືວ່າໃນຄອບສະຫາຍດັ່ງກ່າວນີ້ ໃນໄລຍະຜ່ານມາ ກະໄດ້ນຳພາຄອບຄົວສ້າງເສດຖະກິດ ດ້ວຍຮູບການຕັ້ງຮ້ານຂາຍເຄື່ອງເສື້ອຜ້າເຄື່ອງນຸ່ງຫົ່ມ ຢູ່ຕະຫຼາດຂອງເມືອງຕາໂອ້ຍ. ຈາກນັ້ນກະໄດ້ຂະຫຍາຍກິດຈະການຕື່ມ ເຮັດຮ້ານອາຫານເພື່ອຮອງຮັບແຂກໄປໄທມາໃຊ້ບໍລິການ ເຮັດໃຫ້ມີສີສັນໃນການໄປຫຼິ້ນໄປທ່ຽວ ຫຼືວ່າຮັບແຂກຄົນທີ່ມາເຮັດວຽກເຮັດງານຢູ່ເມືອງຕາໂອ້ຍ. ສຳລັບສະຫາຍນີ້ກະຖືວ່າເປັນບຸກຄົນໜຶ່ງທີ່ມີຄວາມຈູບຈາວຫ້າວຫັນໃນການປະຕິບັດໜ້າທີ່ວຽກງານ ໂດຍສະເພາະກະແມ່ນວຽກງານແກ້ໄຂປະກົດການຫຍໍ້ທໍ້ນີ້ ຖືວ່າຜ່ານມາກະແມ່ນຜູ້ໜຶ່ງທີ່ນຳພາວຽກງານສືບສວນສອບສວນແກ້ໄຂຫຼາຍຄະດີ ຕ່າງໆນີ້ ກໍຖືວ່າສາມາດເຮັດໃຫ້ຫຼາຍຄົນເອົາເປັນແບບເປັນຢ່າງໃນການຝຶກຝົນຫຼໍ່ຫຼອມຕົນເອງ ເພື່ອເປັນຕົວແທນໃຫ້ແກ່ວຽກງານໃນຂົງເຂດວຽກງານຕຳຫຼວດ ອັນຖືວ່າສາມາດເຮັດໄດ້ດີຫຼາຍ. ຂ້າພະເຈົ້າໃນນາມຕາງໜ້າຄະນະພັກ, ຄະນະບັນຊາກອງບັນຊາການ ປກສ ເມືອງຕາໂອ້ຍນີ້ ຂໍຮຽກຮ້ອງມາຍັງພະນັກງານນັກຮົບ ເວົ້າລວມເວົ້າສະເພາະກໍແມ່ນກຳລັງປ້ອງກັນຄວາມສະຫງົບເມືອງຕາໂອ້ຍນີ້ ຈົ່ງເອົາເປັນແບບຢ່າງໃນການສ້າງເສດຖະກິດ ແກ້ໄຂຊີວິດການເປັນຢູ່. ຖ້າວ່າສະຫາຍໃດມີຄວາມສົນໃຈຢາກສ້າງເສດຖະກິດ ກໍແນະນຳໃຫ້ມາຖອດຖອນບົດຮຽນອັນດີນຳສະຫາຍນີ້ ເພື່ອເປັນບ່ອນອີງໃນການເງື່ອນໄຂສ້າງເສດຖະກິດ ແກ້ໄຂຊີວິດການເປັນຢູ່, ນຳໃຊ້ເວລາວ່າງໃຫ້ເປັນປະໂຫຍດ ເພື່ອເຮັດໃຫ້ຊີວິດການເປັນຢູ່ຂອງຕົນເອງນີ້ນັບມື້ດີຂຶ້ນເລື້ອຍໆ. ຜ່ານການຕິດຕາມສະຫາຍນີ້ ກໍຖືວ່າເປັນຄອບຄົວຕົວແບບຂອງກົມກອງ, ສາມາດມີເງິນ, ມີພາຫະນະຮັບໃຊ້ ແລ້ວກໍມີເຮືອນຢູ່ຖາວອນ, ມີລູກໄດ້ຮ່ຳໄດ້ຮຽນເປັນປົກກະຕິ. ທິດທາງແຜນການໃນຕໍ່ໜ້າ ແມ່ນຈະໄດ້ເພີ່ມແຮງງານເຂົ້າມາຕື່ມໃນດ້ານການບໍລິການ ແລະ ຈະຂະຫຍາຍຮ້ານຊີ້ນດາດອອກຕື່ມອີກ ເພື່ອເຮັດໃຫ້ສະຖານທີ່ກວ້າງຂວາງ, ສາມາດຮອງຮັບລູກຄ້າໃຫ້ຫຼາຍຂຶ້ນ ແລະ ຈະເພີ່ມລາຍການອາຫານເຂົ້າມາໃໝ່ໃຫ້ໄດ້ຫຼາກຫຼາຍ, ສາມາດຕອບສະໜອງຕາມຄວາມຕ້ອງການຂອງລູກຄ້າ. ທ່ານຜູ້ຊົມ, ທີ່ທ່ານໄດ້ຮັບຊົມໄປແລ້ວນັ້ນແມ່ນລາຍລະອຽດຕ່າງໆ ທີ່ທາງລາຍການຂອງພວກເຮົາໄດ້ນຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ມາຮອດນີ້ເວລາຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂໍຂອບໃຈທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ສຳລັບມື້ນີ້ຂ້າພະເຈົ້າ ຮ້ອຍໂທ ນາງ ມະນີດາ ລັດຖະຟ້າສະຫວ່າງ ພ້ອມດ້ວຍທີມງານລາຍການລ້ຽງດູກຳລັງ ຕ້ອງລາທ່ານຜູ້ຊົມໄປກ່ອນ. ສະບາຍດີ. ຕຳຫຼວດພະລາເບິ່ງແຍງການກິນຢູ່ ກົມກອງລວມໝູ່ໃຫ້ຄວາມຮູ້ດ້ານພາລາ ວຽກງານສຸຂາຕ້ອງມີຄວາມຂະຫຍັນ ວຽກຮັບໃຊ້ປ້ອງກັນໃຫ້ຮັບປະກັນຮອບດ້ານ ເມື່ອຊາດຕ້ອງການຕຳຫຼວດພະລາຕ້ອງໄປກ່ອນ ໄປກວດກາເບິ່ງບ່ອນສະຖານທີ່ບ່ອນເຮັດວຽກເຮັດງານ ພະລາທິການເຮັດໜ້າທີ່ປະສານຄຸ້ມຄອງສຳນັກງານ ເຮືອນຊານ ແລະ ທີ່ດິນ ຕຳຫຼວດພະລາເປັນກຳລັງກອງໜູນ ເວົ້າເລື່ອງເພີ່ມພູນການຜະລິດ ແລະ ຢູ່ກິນ ວຽກງານພະລາຍັງບໍ່ຈົບສິ້ນ ມີໜ້າທີ່ປົກປ້ອງຊັບສິນ ເພື່ອພື້ນແຜ່ນດິນລາວໃຫ້ຮົ່ມເຢັນ.